ໝື່ນລະ? ຕົວນີ້ລວມສົ່ງ 26 ລ້ານ 26 ລ້ານ 42,000 ແຕ່ສົມໆນີ້ເພິ່ນເປັນມືສອງເນາະ ມືສອງ ຈັກມືໃດກໍບໍ່ຮູ້ດອກ ໂອ້ ແຕ່ເຮົາກໍຖາມວ່າ ຖືວ່າ ເຮົາກໍດີລະທີ່ເຮົາມີ ຕິດຈັກລອງເບິ່ງແລ້ວບໍ່? ສະຕາດເຄື່ອງຍັງ ແມ່ນ ຍັງນິ້ມໝົດບໍ່? ໂອ້ ເພິ່ນໄດ້ ບ້ານນາດີ ເມືອງມະຫາໄຊ. ໂອ້ ສະພາບໂຊມຂະໜາດ. ສະບາຍດີທ່ານຜູ້ຊົມ ເພບ່າວຈ່ອຍເດີນທາງມາບ້ານນາດີ ເມືອງມະຫາໄຊ ກັບພີລະ ມາແວ່ເຮືອນບ່າວຕ້ອມສາວຈ່ອຍເດີທ່ານຜູ້ຊົມ. ນີ້ຄືຄັ້ງແລກການມາພົບມາເຈີກັນທ່ານຜູ້ຊົມ. ໄປ ເຂົ້າໄປຢ້ຽມຢາມເພິ່ນ. ສະບາຍດີບ່າວຕຽງຄຳ ສະບາຍດີອີກຄັ້ງ. ໄປ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ບ້ານນາດີ. ນີ້ຄືເຮືອນຮັກສອງແຜ່ນດິນ ໄທລາວ ໄທລາວພີ່ນ້ອງກັນ ສາວລາວກັບໜຸ່ມໄທ ໜຸ່ມໄທ ໜຸ່ມສຸລິນກັບສາວນາດີ. ໂອ້ ຕຳນານ ຕຳນານນີ້ຈາລຶກໄວ້ມາ 3-4 ປີແລ້ວເນາະ. ນອກຈາກມາເປັນພີ່ນ້ອງກັນແລ້ວ ກໍຍັງມາເປັນຄູ່ຮັກຄູ່ສ້າງອີກເນາະ. ແມ່ນ ໄທກັບລາວນີ້ໄດ໋. ແມ່ນ ຄູ່ຫົວຜົວເມຍລະ ໄທກັບລາວນີ້ເນາະ. ຖ້າເອົາກັບຫວຽດນາມນີ້ ຟັງກັນບໍ່? ເດົາດີເດືອກ ນີ້ຕ້ອງຜູ້ນີ້ ຕ້ອງຜູ້ນີ້ ດີເດົາດີເດືອກເປັນ. ອັນນີ້ບ່າວຕ້ອຍວິຖີຊົນນະບົດ ອັງມາແຕ່ໃສ? ທີມງານເຮົານີ້ເດີນທາງໄປນຳກັນ. ມີເລັກມີໂລມາຂາຍບໍ່? ເອົາບໍ່ຕົວໝາ? ເອົາແຕ່ຕົວໝູ ຄົນເຈາະ. ໂອ້ ບັນຍາກາດເຮືອນບ່າວຕ້ອມນີ້ເນາະ ສຸດຍອດເລີຍ. ໂອ້ ສະບາຍດີ ໄກໂພດ. ເຂົ້າໄປໃກ້ກ່ອນ ເຂົ້າມາໃກ້ໆກ່ອນ. ໂອ້ຍ ມາຮອດແລ້ວ ຊິບໍ່ໄດ້ທັກບໍ່ໄດ້ເດີ. ສະບາຍດີ ສະບາຍດີສາວຈ່ອຍ. ໂດຍ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງຢູ່. ມັນບໍ່ຄືລະຈ່ອຍເນາະ. ທາງນີ້ກໍບໍ່ຄືຈ່ອຍ ທາງນັ້ນກໍບໍ່ຄືຈ່ອຍ. ສາວຈ່ອຍກ່ອນ. ບ່າວຕ້ອມ ສະບາຍດີເດີ ບ່າວຕ້ອມເດີ. ກຳລັງເຮັດຫຍັງເກາະ? ກຳລັງເຮັດຫຍັງ? ເຮັດໂຕະໃຫ້ ໂຕະໃຫ້ເຈົ້າກິນເບຍ. ເອົາ ໃຫ້ນ້ອງໆໄວລຸ້ນ ເວລາເພິ່ນມາກິນຕຳກິນຫຍັງນະ. ເພິ່ນບໍ່ຄ່ອຍວ່າງເດ້ ບ່າວຕ້ອມຢູ່ເຮືອນນີ້ເນາະ ເຮັດນັ້ນເຮັດນີ້ ສາລະພັດຊ່າງ. ຢູ່ເຮືອນ ສາລະພັດຊ່າງຈິງໆ. ລາວເຮັດໄດ້ທຸກຢ່າງ. ອັນນີ້ ຈັງຫວະ ແກັບສະມາດບອດບໍ່? ແມ່ນ ເຂົາໃຫ້ຟຣີເດ້. ເຖິງເຂົາບອກວ່າ ໃສ່ລົດຈັກເມືອບໍ່? ເຂົາອັນນີ້ແມ ເຈົ້າເຫັນ ໜາເນາະ. ກະເບື້ອງທີ່ເຂົາໃສ່ມາ ກະເບື້ອງທີ່ເຂົາໃສ່ຂ້າງໆມາ. ອັນນີ້ມັນເປັນແຜ່ນປູພື້ນເຫຼືອວະ? ມັນເປັນໄອ້ບະຕ້ອງ ກໍຄືທີ່ເຂົາຮອງກະເບື້ອງມາເລີຍ ຮອງໄອ້ໂຕທີ່ເຂົາໃສ່ ໄອ້ ເຫັນຂ້າງໆ ເຂົາໃສ່ຂ້າງໆນະ. ບັດນີ້ເຂົາຈະ ຢູ່ກາງຂຽດເນາະ ໃສ່ໂຕນີ້ຮອງ. ບໍ່ ຢູ່ກໍໄດ້ ບໍ່ເປັນຫຍັງ ແຕ່ວ່າເຮືອນລາວຜູກແຂນ ເຮົາຊິໄປໄດ້. ນີ້ບັນຍາກາດໃນບ້ານນາດີທ່ານຜູ້ຊົມ ເຮືອນບ່າວຕ້ອມສາວຈ່ອຍ ມີເຄື່ອງສຽງໃດ໋ ບ່າວຕ້ອມເພິ່ນມັກໄປເປີດເຄື່ອງສຽງ. ອັນນີ້ກໍລົດເກັງເພິ່ນ ລົດຍົນເພິ່ນ ໄວ້ເມືອສຸລິນເນາະ. ເພິ່ນເປັນຄົນສຸລິນເດ້ທ່ານຜູ້ຊົມ ຄົນສຸລິນມາເອົາເມຍຢູ່ບ້ານນາດີເນາະ ສຸລິນ ຖິ່ນຊ້າງໃຫຍ່ເພິ່ນວ່າ. ອໍ ຕົວບັນຍາກາດບ້ານລາວຄັກອີ່ຫຼີທ່ານຜູ້ຊົມເນາະ ພູເຂົາອ້ອມຮອບ ຄວາມເປັນຊົນນະບົດເນາະ ເປັນວິຖີແບບລຽບງ່າຍພໍພຽງນີ້ ໂອ້ ສຸດຍອດເລີຍ ເປັນຕາຢູ່ຄັກຂະໜາດເນາະລາວ ຄືເພິ່ນວ່າແຫຼະ ສະຫງົບສະຫງຽບ. ວາງແຜນຫຍັງກັນດຽວນີ້ ວາງແຜນຫຍັງກັນ? ໂອ້ຍ ວາງແຜນວ່າຊິຫາຜູ້ສາວແນວໃດໃຫ້ເຈົ້າ. ໂອ້ ເອົາຜູ້ງາມໆເດີ. ໂອ້ຍ ກໍງາມ ງາມໆ. ເດ້ ພີ່ນ້ອງເພິ່ນນີ້ເດ້ ສາວງາມ ພີ່ນ້ອງສາວຈ້ອຍນີ້ ນ້ອງລິນลี่ນີ້. ໂອ້ຍ ໂອ້ ນີ້ ໄດ້ຖອຍລົດອີແຕັກຄັນໃໝ່ບໍ່? ໃໝ່ເຮົາແຕ່ເກົ່າເຂົາ. ໂອ້ ຈັກໝື່ນລະ? ຕົວນີ້ລວມສົ່ງ 26 ລ້ານ 26 ລ້ານ 42,000 ແຕ່ສົມໆນີ້ເພິ່ນເປັນມືສອງເນາະ. ມືສອງ ຈັກມືໃດກໍບໍ່ຮູ້ດອກ. ໂອ້ ແຕ່ເຮົາກໍຖາມວ່າ ຖືວ່າ ເຮົາກໍດີລະທີ່ເຮົາມີ ຕິດຈັກລອງເບິ່ງແລ້ວບໍ່? ສະຕາດເຄື່ອງຍັງ ແມ່ນ ຍັງນິ້ມໝົດບໍ່? ໂອ້ ເພິ່ນໄດ້ອັນ ລົດໄຖເດີນຕາມຄັນໃໝ່ເດ້ທ່ານຜູ້ຊົມ. ໄດ້ຂ່າວວ່າໄດ້ງົບມາແຕ່ໃສເກາະ? ໂອ້ ນີ້ຕ້ອງຂອບຄຸນຜູ້ໃຫຍ່ໃຈດີເນາະ. ໂອ້ ນຍ ລະຍອງ ຈັງຫວັດລະຍອງ. ແມ່ນ ອ້າຍລາວຊ່ອຍ. ໂອ້ ເພິ່ນກໍໃຈບຸນເນາະ. ແມ່ນ ຊື້ລົດໄຖໃຫ້ເປັນຄັນພຸ້ນເດ້ທ່ານຜູ້ຊົມ. ນີ້ຄືເຄື່ອງທຳມາຫາກິນເນາະ. ໂອ້ ເພິ່ນເຫັນເຮົາອອກງານແຕ່ລະງານກໍຢືມແຕ່ເຂົາ ຢາງແຕກແດ່ ອີ່ຫຍັງແດ່ ມີບັນຫາທຸກງານ. ເອົາ ແຕ່ກ່ອນນັ້ນບໍ່ແມ່ນລົດໄຖເຈົ້າບໍ່? ບໍ່ ລົດໄຖໄອ້ນ້ອງນີ້ລະ. ໂອ້ ກໍໃຊ້ຂອງເຂົາດູ ເຂົາເກງໃຈ ຢືມຂອງເຂົາເນາະ. ບາດນີ້ເພິ່ນເຫັນແລ້ວກໍຢາກໃຫ້ຄົນຄົນໜຶ່ງເນາະ ໄດ້ໄປໃຊ້ງານ. ເພິ່ນກໍມອບເງິນກ້ອນໜຶ່ງໃຫ້ທ່ານຜູ້ຊົມເນາະ ແລ້ວກໍມອບໃຫ້ບ່າວຕ້ອມເພິ່ນມາຊື້ລົດອີແຕັກ ຫຼືວ່າລົດໄຖບ້ານເຮົາແຫຼະ. ໂອ້ ໄດ້ລົດໄຖນີ້ສ່ຳໄດ້ຫຍັງພຸ້ນແຫຼະ. ສະໄໝແຕ່ກ່ອນນີ້ ປ້າລຸງບ່າວຈ່ອຍນີ້ ຂາຍເຂົ້າ ຂາຍງົວ ຂາຍຄວາຍ ເພື່ອຊິໄດ້ລົດໄຖຄັນໜຶ່ງມາຈອດໃນກອງຈີລາງເດ້. ຈົນບໍ່ແມ່ນງ່າຍໆທ່ານຜູ້ຊົມເນາະ ເພາະວ່າໄດ້ລົດໄຖມາມັນງ່າຍຂຶ້ນເດ້ຊີວິດເດ້. ເຮົາໄດ້ລົດໄຖໄຖນາ ແກ່ເຂົ້າແກ່ນ້ຳ. ໂອ້ ປ່ຽນຢາງມາເນາະບັດນີ້ເນາະ. ເສຍດາຍເພິ່ງມາຮູ້ຫວ່າງໜຶ່ງນະ. ໂອ້ ມີລົດທີ່ວ່າຄົນລາວສາມາດເອົາເຂົ້າໄທໄດ້. ໂອ້ ທ່ານກໍຝາກມານຳໄດ້ ຫັ້ນບໍ່? ແມ່ນ ຂ້ອຍກໍໃສ່ຫົກລໍ້ຂ້ອຍມາເນາະ ຫົກລໍ້ຂ້ອຍ ເອົາມາຈອດຕັ້ງ ຈອດຢູ່ດ່ານ ແລ້ວກໍຖ່າຍໃສ່ລົດລາວເຂົ້າ. ອັນນີ້ເຮົາຊື້ຢູ່ລາວບໍ່? ຊື້ຢູ່ລາວ. ມື້ໜຶ່ງເຂົາໂທມາບອກວ່າພາສີ 5,000 ບາດ. ອໍ 4,000 ບາດ ຄ່າພາສີ ພາສີນຳເຂົ້າ ພາສີນຳເຂົ້າ ແຕ່ຝັ່ງໄທບໍ່ເສຍ. ຖືວ່າເຮົາມີໃບຊື້ຂາຍ. ເອົາແຕ່ພາສີນຳເຂົ້າມາ. ຄັນແມ່ນຊື້ຢູ່ພຸ້ນຊິດີ ຊິໄດ້ຄັນດີກວ່າ. ກໍຖືວ່າແມ່ນ ຢ້ຽມກວ່າ ແຕ່ເຮັດຈັ່ງໃດລະເຮົາກໍຊື້ແລ້ວເພິ່ງມາຮູ້ນະ. ກໍ ຍົກເວັ້ນວ່າເຮົາຂາຍຕໍ່ແລ້ວກໍຊື້ໃໝ່. ຢ່າແລ້ວ ເຮົາໄດ້ມາແລ້ວ ມັນອາດຈະຄ້ຳຄູນກວ່າເຮົາກໍມີ. ດຽວຊິເບິ່ງກ່ອນວ່າ ເຮົາອາດຈະຊື້ ຊິເອົາເຂົ້າມາອີກຢູ່ ຄັນຮູ້ ເພາະວ່າເຮົາຕ້ອງໃຊ້ກັບຕົວພຸ້ນ. ໂອ້ ໃຊ້ຕົວພຸ້ນ ຕົວນີ້ໄວ້ໄປໄຮ່ໄປນາ ແຕ່ເຮົາຊິຍົກຈັກອອກ ຍົກຈັກອອກ. ໂອ້ ໂດຍ ແລ້ວເອົາໄປໃສ່ອັນໂຄ້ງລຸ້ນເກົ່ານະ. ໂດຍ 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 ອີກລຸ້ນໜຶ່ງເນາະ. ໂດຍ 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 ໃສ່ໂຄ້ງ ໂຄ້ງນີ້ມັນເບົາເດ້. ໂດຍ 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 ມັນເບົາ ມັນບໍ່ ບາງຄົນນີ້ບໍ່ຖະໜັດກັບການໄຖນາ ແຕ່ວ່າຂ້ອຍວ່າມັກເດ້ ເບົາ ມັນຢູ່ທີ່ຄົນເດ້. ໂອ້ ມັນເບົາ ມັນເບົາກັບມັນດີໜ້ອຍໜຶ່ງ ເສຍໜ້ອຍໜຶ່ງ. ມັນຢາກປີ້ນງ່າຍ ມັນເບົາ. ຄັນມັນໜັກພັດ ມັນຈະບໍ່ປີ້ນງ່າຍ. ນີ້ ໂອ້ຍ ເພິ່ນໄດ້ລົດໄຖຄັນໃໝ່ແລ້ວທ່ານຜູ້ຊົມ. ນັ່ງໄປຊື້ໄປ ທາງນີ້ອັນນັ້ນແຫຼະເນາະ. ບໍ່ ດີໃຈນຳບ່າວຕ້ອມເພິ່ນແລ້ວ ໄດ້ລົດໄຖເນາະ. ເປັນລົດຄັນແລກຂອງຕະກູນເຈົ້າ. ນັ້ນ ຮອດຕະກູນພຸ້ນເນາະ. ຄັນຊິວ່າໜ້ອຍໜຶ່ງນະ ຄືເຂົາເຈົ້າຜ່ານເປັນຄອບຄົວທີ່ລຳບາກ ຄົນລັງກຽດນະ. ໃຊ້ຄວາຍໄຖເນາະ. ໃນເມື່ອກ່ອນນີ້ ຄືນ້ອງຈ້ອຍນີ້ເປັນຄົນທີ່ໝູ່ລັງກຽດນະ. ໂອ້ ໄປເຮືອນໃດເຂົາກໍອັດຕູໃສ່. ເຮົາທຸກ ທຸກ ເຂົ້າໃຈ ເຂົ້າໃຈ ໂຕນີ້ເຂົ້າໃຈ. ມາໃນຊ່ວງຫຼັງໆມາ ເຮົາເລີ່ມເຮັດຄລິບ ແລ້ວກໍມາຮູ້ຈັກກັບບ່າວຕ້ອມອີ່ຫຍັງມາ ແລ້ວກໍຊີວິດມັນກໍ ພິກຜັນເນາະ ໄປເນາະ. ຈາກທີ່ຄົນສົມເພດຊິມາອິດສາ ຊິເລີ່ມມີຄົນອິດສາເດ້ ບໍ່ດີເດ້ບາດນີ້. ອ້າວ ບໍ່ດີແລ້ວນີ້ ໝູ່ຢ້ານເຮົາໄດ້ບາດນີ້ ຢ້ານລື່ນລະ ຢ້ານລື່ນແລ້ວບາດນີ້. ມັນຊິເປັນລັກສະນະນັ້ນ. ຄົນເຮົາມັນກໍມີສອງຢ່າງນີ້ແຫຼະ. ບໍ່ສົມເພດໝູ່ ກະອິດສາໝູ່ ເທົ່ານີ້ພີ່ນ້ອງເອີຍ. ໜ້ອຍຄົນທີ່ວ່າມີຈິດໃຈເມດຕາເນາະ. ໜ້ອຍຄົນອີ່ຫຼີ. ກໍຖືວ່າເພິ່ນກໍໄດ້ດີ ໄດ້ແລ້ວ ກໍຈະພໍຕັ້ງຫຼັກຕັ້ງຖານໄດ້ແລ້ວບາດນີ້ເນາະ. ກໍສຸດຍອດແລ້ວ. ບໍ່ຕັ້ງຫຼັກດອກ ເຮືອນຊານຄົບແລ້ວ. ແມ່ນ ກໍຖືວ່າ ສົມບູນ ຄອບຄົວສົມບູນ ສົມບູນ ສົມບູນແລ້ວເນາະ. ສົມບູນແລ້ວ. ຄັນເຮົາແວະກິນເຂົ້ານຳເພິ່ນມື້ແລງນີ້ແຮງສົມບູນຕື່ມ. ຫັ້ນໄດ໋. ເພິ່ນຊິໄດ້ກິນເຂົ້າສອງຜົວເມຍເດ້. ບໍ່ຊັ້ນນີ້ຊິໄດ້ກິນແຕ່ຜົວ. ຄັນຊັ້ນບອກສາວຈ້ອຍວ່າຕົ້ມໄກ່ຖ້າໂລດ ຊິຢູ່ກິນເຂົ້ານຳວ່າ. ໄປຫາມາແວ່ເນາະ. ໂດຍ ອັນນີ້ກໍສ່ຳເຮືອນອ້າຍເຮືອນນ້ອງ. ແມ່ນແລ້ວ. ທີມງານ ເຮົາໃຊ້ເຮົາກາຍໄປກາຍມາ ເຮົາກໍບໍ່ໄດ້ແວ່ຈັກເທື່ອ. ທີມງານ ທີມງານເຮົາ ເຮົາຮອດບໍ່ຮູ້ຊ້ຳ. ບໍ່ ເຮົາມາຜູກແຂນມື້ນັ້ນແຫຼະ. ຮູ້ຢູ່ ແຕ່ວ່າເຮົາກໍບໍ່ໄດ້ ຍັງບໍ່ທັນໄດ້ວ່າ ຮູ້ຈັກກັບເພິ່ນ. ບໍ່ຮູ້ຈັກ ຈິດໃຈຫັ້ນນະ. ຄວາມຈິງໃຈເພິ່ນ ເພິ່ນຕ້ອງການໃຫ້ເຂົ້າມາເຮືອນບໍ່? ພາສີກ່ອນ ມາເສຍພາສີກ່ອນ. ມາແຕ່ໃສ? ມາແຕ່ສວນບໍ່ນີ້? ແມ່ນ. ໂອ້ ນີ້ແມ່ນ້ອງໃຫຍ່ນີ້. ໂອ້ ຄືກັນເລີຍ. ແມ່ນ້ອງໃຫຍ່ເລີຍນີ້. ມາແຕ່ຂາຍເຄື່ອງບໍ່ ຫຼືວ່າມາແຕ່ສວນ? ສວນ. ມາສວນໄດ້ຫຍັງ ໄດ້ຫຍັງມາ? ບໍ່ມີຫຍັງດອກ. ເດີ ໄຂ່ເຫັດປວກ. ທາງພີ້ໄດ້ຫຍັງທາງນີ້? ບໍ່ໄດ້ໄດ້ສັງ. ບໍ່ໄດ້ເຫັດ ບໍ່ໄດ້ເຫັດປວກເນາະ. ມາແຕ່ຂາຍໜໍ່ໄມ້. ໂອ້ ເພິ່ນມາແຕ່ຂາຍໜໍ່ໄມ້. ບັນຍາກາດຍາມແລງໆ ທ່ານຜູ້ຊົມ ທີ່ບ້ານນາດີເນາະ. ໂອ້ ຄັກຫຼາຍບ້ານເພິ່ນນີ້ ຊົນນະບົດຄັກແນ່ທ່ານຜູ້ຊົມເນາະ. ທິວທັດ ບັນຍາກາດ ໂອ້ ວ້າ ໂຊກດີເດ້ຄົນບ້ານນາດີນີ້. ແຕ່ບໍ່ຕຽງນີ້ 3 ປີລະ ຢູ່ນີ້ນະ ປຸດຕາລະ. ໂອ້ໂຫ ບັນຍາກາດຍາມແລງໆ ທ່ານຜູ້ຊົມ ຢູ່ໃນບ້ານນາດີເນາະ ຕໍ່ໜ້າເຮືອນບ່າວຕ້ອມສາວຈອຍ ທ່ານຜູ້ຊົມ. ຕໍ່ໜ້າຜູ້ໃດເດ້ນີ້ເນາະ. ລາວກໍຢູ່ ເຮືອນລາວຢູ່ນີ້ກໍໃກ້ຖຽງໄຮ່ຖຽງນາ ພໍດີ ພໍດີເບິ່ງເຂົາດຳໄຮ່ດຳນາເນາະ. ຄົນມັກສະຫງົບລະຖືກ. ແມ່ນໆ ຄົນມັກສະຫງົບລະຖືກ. ນີ້ເວລາປະມານ 18 ໂມງ 30 ນາທີເດ້ທ່ານຜູ້ຊົມ ຍັງບໍ່ທັນໄດ້ມືດຄັກບ້ານເພິ່ນ. ຊົມບັນຍາກາດຍາມແລງໆ ພ້ອມ. ນີ້ເຮືອນເພິ່ນກະ ອັນນີ້ຄິດວ່າຕະກ້າເພິ່ນ ບໍ່ແມ່ນໃດ໋ ບໍ່ແມ່ນຕະກ້າຂອງບ່າວຕ້ອມສາວຈອຍໃດ໋ນີ້ເດ້ ຕະກ້າຂອງຜູ້ອື່ນ. ຄິດວ່າຂອງລາວ ໂອ້ ເໝາະສົມເລີຍ ໃກ້ເຮືອນ. ເປັນຄວາມເຈັບ ພວກມະຄໍບໍ່? ແມ່ນແຫຼະ ຍາມນີ້ແຫຼະມະຄໍເປັນ ຍາມ ສົ້ມຍາມນາ ຍາມລົງໄຮ່ລົງນານີ້ແຫຼະ. ກຳລັງຍ່າງເຂົ້າສູ່ບ້ານນາດີທ່ານຜູ້ຊົມ. ບັນຍາກາດຍາມແລງໆ ໃນບ້ານເຂົາເຈົ້າເນາະ. ນີ້ກະເພິ່ນ ນາເຂົາເຈົ້າ. ໂອ້ ແຕ່ກ່ອນເຮັດໄຮ່ເຮັດນາກໍແບບນີ້ແຫຼະ. ສ່ຳນີ້ຈັ່ງປ່ຽນຕີນລົດໄຖກັບເມືອ ຄັນນາໄກນະ. ສະບາຍດີ ໄປໃສນໍ? ມາແຕ່ສວນ. ໂອ້ ໂດຍ ໂດຍ ໂດຍ. ເຮືອນເພິ່ນຢູ່ນີ້ເລີຍເນາະ. ຖຽງນາ ຖຽງນາ. ແມ່ນ. ໂອ້ ອາວຸດພາຍຂ້າງເລີຍເນາະ. ສາຍລົມ ສາຍລົມ ສາຍລົມສົ່ງສາຍ. ສາຍລົມໃດ ສາຍລົມ. ອໍ ສຽງຂຽດ. ສຽງຂຽດນ້ອຍຮ້ອງແລ້ວ ສຽງແມງຂີ້ຝົນ ແມງຂີ້ຝົນໃນຫ້ອງ ຍາມໄຮ່ຍາມນາ ຍ່າງເມືອແຕ່ນາທ່ານຜູ້ຊົມ. ໂອ້ ແບບນີ້ແຫຼະ ເມືອຕອນນັ້ນ ກັບເມືອແຕ່ ບໍ່ໄດ້ປິ່ນກ້ອງມາເດີທ່ານຜູ້ຊົມ ເພາະວ່າເຮົາຖືໂທລະສັບຢູ່ມັນຍາກ. ຟ້າວເມືອສ່ຳນີ້ ມາເບິ່ງໜັງສະອິວເດ້ ສ່ຳນີ້ເດ້ ແລ່ນເມືອຢູ່ເດ້ ສະອິວ ໝໍຄົງນີ້ ສ່ຳນີ້ແຫຼະ. ແຕ່ວ່າໝົດແລ້ວສາກໜຶ່ງເຮົາ 6 ໂມງເຄິ່ງນີ້ ເອົາຄວາຍເຂົ້າແລງແຕ່ເວັນແລ້ວ ຢາກມາເບິ່ງໜັງອັນສະອິວນະ. ໂອ້ຍ ຕິດຄັກຕິດແນ່ ຊຸນໝໍຄົງ ເບິ່ງແຕ່ນ້ອຍໆ ເວົ້າສູ່ຟັງດອກ. ໄປເອົາລົດມໍເຕີໄຊຢູ່ເຮືອນນ້ອງພອຍ ປະລົດໄວ້ຢູ່ຫັ້ນ. ມື້ນີ້ຈັກຊິນອນໃສຍັງບໍ່ຮູ້ ຫາໝ່ອງນອນກ່ອນທ່ານຜູ້ຊົມ. ເພາະວ່າບ່າວຈ່ອຍມາຊຸດນີ້ແມ່ນມາຖ່າຍຄລິບລົງຊ່ອງບ່າວຈ່ອຍພາທ່ຽວເດີທ່ານຜູ້ຊົມເນາະ. ເຮົາເປີດອີກຊ່ອງໜຶ່ງເນາະ ເພາະເຮົາເປີດແຕ່ດົນແລ້ວ ແຕ່ວ່າເຮົາເພິ່ງຈະມາຈິງຈັງລົງຄລິບ ເປີດຊ່ອງພ້ອມກັນແຕ່ກ່ອນພຸ້ນແຫຼະທ່ານຜູ້ຊົມ. ແຕ່ວ່າມາຈິງຈັງລົງຄລິບ ຊ່ວງນີ້ເຮົາຈະເນັ້ນສາຍວິຖີ ສາຍຊົນນະບົດເນາະ. ສ່ວນສາຍຊ່ວຍເຫຼືອກໍຍັງເຮັດຄືເກົ່າ ເພາະວ່າຍຸກຊຸມື້ນີ້ຊ່ອງບ່າວຈ່ອຍຍອດວິວມັນກໍບໍ່ດີເນາະ. ບ່າວຈ່ອຍກໍຕ້ອງດີ້ນລົນຫາທີ່ວ່າສິ່ງທີ່ບ່າວຈ່ອຍຖະໜັດທີ່ສຸດເນາະ ກໍຄືການຖ່າຍທຳຄລິບແນວຊົນນະບົດເນາະ ແນວວິຖີເນາະ. ແຕ່ຊ່ອງຈ່ອຍຊົນນະບົດລາວນີ້ກະ ຕົ້ນກຳເນີດກໍມາຈາກຕົວນີ້ແຫຼະ ແລ້ວກໍຜັນມາເປັນຝ່າຍສາວລາວແດ່ ສະພານບຸນແດ່ ມັນກໍມົ້ວປະປົນກັນໄປ ກໍເລີຍເຮັດໃຫ້ຍອດວິວບໍ່ຂຶ້ນບໍ່ເກີນເນາະທ່ານຜູ້ຊົມ. ບັນຍາກາດຍາມແລງໃນໝູ່ບ້ານເພິ່ນ. ຄືບ້ານນອກບ້ານເຮົາຫັ້ນແຫຼະທ່ານຜູ້ຊົມ. ສຽງນົກສຽງໜູແຫຼະທ່ານຜູ້ຊົມ. ຊິແມ່ນປ້ອນເຂົ້າລູກແລ້ວ. ຕອນນີ້ຄ່ອຍຄ່ຳຍາມແລງແລ້ວທ່ານຜູ້ຊົມ ບັນຍາກາດລອບໆກໍມືດແລ້ວ ທີ່ບ້ານນາດີເພິ່ນ ບ້ານຕ້ອມເພິ່ນ ກະເພິ່ນກະຊວນກິນເຂົ້າແລງຕອນນີ້ທ່ານຜູ້ຊົມ. ນີ້ອາຫານການກິນກໍມີປະມານນີ້. ແຕ່ວ່າຄັນຊິເວົ້າໄປນະວ່າ ຕູ້ເກົ່າຢູ່ ແຕ່ວ່າເຈົ້າໄປຫາຊື້ດອກລາຄານີ້ໃຫ້ໄດ້ກ່ອນ. ຊື້ດອກລຸ້ນນີ້ໃຫ້ໄດ້ ປີ້ງໝູ ປີ້ງປາ ຊື້ໄອບານະ ຂ້ອຍ ມີລວກຜັກ ປຽບທຽບກັນເອົາໂລດ ເວລາເຈົ້າມາຫຼິ້ນດົນ ໆ. ກິນເຂົ້າຢູ່ເຮືອນສາວຈ້ອຍທ່ານຜູ້ຊົມ ເພິ່ນກະກິນອີ່ມແລ້ວ ເອົາຂອງຫວານມາຕ້ອນອີກ ຫວານເຢັນ ຄືວ່າກະແລັມບ້ານເຮົາຫັ້ນແຫຼະ. ຫວານເຢັນຊື່ ມັນເຢັນເດ້ ຫວານກັບເຢັນ. ບ້ານເຮົາເອີ້ນກະແລັມ ກະແລັມ ກະແລັມ ໄອສະຄຣີມ ຈົນໜາວແຂ້ວເນາະ. ແຊບ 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 ສາວຈ້ອຍ ພໍດີງາມແລ້ວ ແຊບແລ້ວ. ໂອ້ ຂອບໃຈຫຼາຍ ທັງອັນອາຫານເຢັນມື້ນີ້ພ້ອມເດີ. ໂອ້ ຂອບໃຈຫຼາຍເດີ ສາວຈ້ອຍເດີ ໃຫ້ຢູ່ດີມີແຮງ ໃຫ້ລ່ຳລວຍກວ່າເກົ່າ FC ຫຼາຍໆ. ຂໍໃຫ້ມີຄົນຝາກເງິນມາໃຫ້ເພິ່ນຫຼາຍ ໆ. ໂອ້ ຫຼາຍແຫຼະ FC ເພິ່ນແຮງຫຼາຍ. ເອີ FC ເພິ່ນຫຼາຍ ເຍອະມາກຢູ່. ແລ້ວກະ FC ແໜ້ນໜາຖາວອນອີກ. FC ເພິ່ນກໍມາຕາມບ່າວຈ້ອຍແດ່ ເຫັນອົກເຫັນໃຈບ່າວຈ້ອຍແດ່. ຍອມຮັບເລີຍ ນີ້ຄືເພິ່ນນີ້ ຕິແຕ່ບໍ່ຢາກເຮັດຫຍັງນະ ຜົວຈະເຮັດໃຫ້ຈົນໝົດ. ໂອ້ ເນາະ ແຕ່ວ່າຈັກໜ້ອຍ ວຽກ ຈັກໜ້ອຍ ແປັບດຽວ ສາຍາແປັບດຽວ. ອີກແປັບ ລໍແປັບ. ເຮັດທຸກວຽກຕິ? ເຮັດທຸກວຽກ ເຮັດທຸກວຽກຕິ? ໄດ້ທຸກວຽກຕິ? ເຮັດແຕ່ວຽກ ບໍ່ເຮັດຫຍັງ. ໄດ້ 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 ແຕ່ວ່າສ່ວນໜ້ອຍລະ. ເອີ ເພາະວ່າງານເພິ່ນນີ້ ລັດຕົວເນາະ. ເອີ ທີ່ເພິ່ນນະ ແຕ່ວ່າງານເພິ່ນຫັ້ນນະ ງານເພິ່ນຫຍຸ້ງເນາະ. ໂອ້ ສ່ວນຫຼາຍນີ້ເພິ່ນຈະມັກແບບວ່າ ຖ້າບໍ່ມີຜູ້ຈ້າງຕູ້ ຂ້ອຍກໍສະເໜີເອົາໄປລົງໃຫ້. ຄົນໃຈດີເລີຍ. ເອີ ຄົນໃຈ ໃຈດີອີ່ຫຼີເລີຍ ຍອມຮັບເລີຍ ແບບ ອ່ະ 500,000 ຂ້ອຍກໍໄປ ແບບນີ້ ແບບຕັ້ງຢາກຊ່ອຍ ຂໍເມົາໜຶ່ງກໍໄປ. ອ້າວ ນ້ຳໃຈ ນ້ຳໃຈ. ບໍ່ມີຈັກກີບກໍໄປ ໄປ. ບໍ່ເລື່ອງໃຈເດ້ ຄົນມັກຊ່ອຍເດ້ ບໍ່ແມ່ນອັນນັ້ນອັນນີ້ເດ້ ເພາະວ່າລາວເປັນຄົນໃຈກວ້າງ. ດີແລ້ວ ເວົ້າຄວາມຈິງ ໃຈກວ້າງແລ້ວຊິຢູ່ງ່າຍ ຢູ່ກັບໝູ່ງ່າຍ. ດີ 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 ຢູ່ກັບໝູ່ງ່າຍ. ຄົນເຮົາແບບນີ້ແຫຼະ ໃຈກວ້າງ ມື້ນີ້ເຜື່ອແຜ່ສັງຄົມ. ມີເງິນໄດ້ ຈັ່ງໃຈກວ້າງໄດ້ເດ້. ບໍ່ມີຈັກກີບກໍກວ້າງບໍ່ໄດ້ເດ້. ແມ່ນໆ ຕ້ອງມີລະດັບໜຶ່ງເດ້. ຍາມໃດກໍຕົບບ່າ ຂອບໃຈເດີ ຂອບໃຈເດີ ໂຍ. ລູກເມຍມາຖາມເນາະ ກິນຫຍັງມື້ແລງ ເອົາອີກແລ້ວ. ເອົາ ນີ້ກໍບັນຍາກາດອາຫານເຢັນ ໂດຍ ໂດຍ ໂດຍ. ເພິ່ນເປັນຄົນຈິດໃຈດີ. ຈິດໃຈ ຍອມຮັບ. ບັນຍາກາດກິນອາຫານເຢັນມື້ນີ້ ມັກຊ່ວຍເຫຼືອສັງຄົມ ທີ່ບ້ານບ່າວຕ້ອມ ສາວຈ້ອຍເນາະ ພ້ອມກັບທີມງານ ຍອມຮັບເລີຍ. ບ່າວຕຽງຄຳ ບ່າວຕ້ອຍ ທ່ານຜູ້ຊົມ ກິນອາຫານເຢັນອາຫານແລງນຳກັນ. ຫຼັງຈາກເຮົາກິນນີ້ ເຮົາກໍຊິເດີນທາງໄປພັກຜ່ອນ ທ່ານຜູ້ຊົມເນາະ. ຈັ່ງໃດກໍຕ້ອງຂໍອົກຂອບໃຈທາງບ່າວຕ້ອມ ແລະ ສາວຈ້ອຍຫຼາຍໆ ທີ່ຮັບອາຫານແລງ ເພິ່ນວ່າ ວ່າຈະວ່າຊິເຂົ້າໄປກິນຢູ່ໃນເມືອງພຸ້ນແຫຼະ ແຕ່ວ່າເພິ່ນວ່າບໍ່ໄດ້ເດ້ ເພິ່ນວ່າມາແວ່ແລ້ວກິນເຂົ້າກິນນ້ຳກ່ອນ. ຍົວະໃຫ້ໜຶ້ງເຂົ້າ ບໍ່ມີຜູ້ກິນໄດ້ ບໍ່ໄດ້ເດ້ເນາະ. ຄັນຢູ່ແຕ່ສອງຜົວເມຍນີ້ບໍ່ໄດ້ກິນ. ແມ່ນ ບໍ່ໄດ້ກິນເຂົ້າ ມີຢ່າງດຽວ ແລ້ວອັນນີ້ກໍກິນຫົກຄັ້ງ ແລ້ວກໍສ່ວນຫຼາຍໄປກິນເຮືອນແມ່. ໂອ້ ອາຫານຫຼັກຄືໝີ່ຕິ? ອາຫານຫຼັກຄືໝີ່. ເພິ່ນວ່າບໍ່ຄ່ອຍໄດ້ກິນເຂົ້າພ້ອມໜ້າພ້ອມຕາກັນເນາະ. ອັນນີ້ກໍຍັງຢາກຂາດໆເຂີນໆເດ້ເພິ່ນວ່າ. ເຮົາບໍ່ກ້າເວົ້າຫຍັງແລ້ວ. ເອົາ ທາງເຮົາກໍມີແຕ່ຂອບອົກຂອບໃຈຫຼາຍແລ້ວ ເຮົາກໍດີອົກດີໃຈແລ້ວ. ຜິດບໍ່? ຜິດແລ້ວ. ເອົາລະ ກົດລະບຽບ. ສາວຈ້ອຍ ສ່ຳນີ້ກ່ອນເດີ ສາວຈ້ອຍເດີ. ເອົາ ສະບາຍດີ ສະບາຍດີ. ເບິ່ງໄປ ເຮົາກໍຊິຈົບຄລິບໄວ້ສ່ຳນີ້ທ່ານຜູ້ຊົມ ຊິເດີນທາງເຂົ້າໄປໃນເມືອງເພື່ອພັກຜ່ອນກ່ອນເນາະ. ຫິວແມງອັນນີ້. ເອົາອີກ.